ຈົ້າ ສຳລັບວິດີໂອຄລິບນີ້ເນາະ ກະມີແຟນຊ່ອງ ທາງຊ່ອງຢູທູບຖາມມາເນາະ ແຊັດມາ ເພິ່ນວ່າ ສຽງກອງເນາະ ສຽງໄຟລ໌ເວບມັນເອົາມາແຕ່ໃສເນາະ. ເຮົາຊິມີໂປຣແກຣມເນາະ ເຮົາຊິແນະນຳໂປຣແກຣມນີ້ໃຫ້ເນາະ ແຕ່ວ່າໂປຣແກຣມນີ້ທ່ານສາມາດໄປຊອກຊື້ເອົາໄດ້ເນາະ. ຖ້າຢູ່ນະຄອນຫຼວງກະຢູ່ແຖວຄູວຽງເນາະ ແນະນຳຮ້ານໂປຣແກຣມນີ້ຢູ່ແຖວຄູວຽງເນາະ ໄປຊອກຊື້ໄດ້ເລີຍເນາະ. ໂປຣແກຣມໂຕນີ້ຊິສາມາດເຮັດສຽງກອງອອກມາໄດ້ໂດຍງ່າຍດາຍເລີຍເນາະ ຈາກນັ້ນເຮົາກໍເອົາມາປັບເອົາເອງເນາະ. ຄືໂປຣແກຣມນີ້ ໂປຣແກຣມອາດຈະເປັນໂຕນີ້ເນາະ ເປັນໂຕນີ້ເນາະ ເຂົາເອີ້ນໂປຣແກຣມ Addictive Drum 2 ເນາະ ຈື່ເອົາໄວ້ເນາະ Addictive Drum 2 ເນາະ. ໂປຣແກຣມໂຕນີ້ແຫຼະ ເຮົາຊິເອົາສຽງເວບອອກມາ ມາເຮັດສຽງແຊມໄດ້ເນາະ ໂດຍສຳບາຍເລີຍເນາະ. ມັນຈະມີຫຼາຍກອງຊຸດຢູ່ນີ້ ເປີດໜ້າຕາມັນມາ ມັນກໍຈະເປັນຈັ່ງຊີ້ເນາະ. ອັນນີ້ຄືໜ້າຕາຂອງໂປຣແກຣມນີ້ເນາະ. ນີ້ ໂຕນີ້ ບັນດາທ່ານອາດຈະເຫັນເຂົາເຈົ້າຣີວິວຫຼາຍໆຄົນວ່າ ເຮັດສຽງແຊມ ເຮັດສຽງຫຍັງ ແມ່ນເອົາຈາກໂປຣແກຣມໂຕນີ້ເນາະ. ຄືຕົວຢ່າງເຮົາຊິເລືອກ ມັນຈະມີຫຼາຍໆຊຸດ ມີຫຼາຍໆຊຸດໃຫ້ເຮົາເລືອກໄດ້ເນາະ. ນີ້ ເປັນພວກນີ້ເນາະ ຊຸດກອງເນາະ. ຕົວຢ່າງ ເອົາແບບງ່າຍໆເລີຍເນາະ ຕົວຢ່າງທີ່ເຂົາເຈົ້າມັກ ທີ່ຂ້າພະເຈົ້າໃຊ້ເນາະ ຄືໂຕນີ້ເນາະ ເຮົາສາມາດ ເວລາເຮົາຊິອັດເນາະ ອັນນີ້ແນະນຳໃຫ້ເວລາເຮົາຊິອັດ ເຮົາມາຟັງເບິ່ງກ່ອນເນາະ ບັນດາທ່ານໄດ້ຍິນສຽງບໍ່ເນາະ ເພາະວ່າຂ້າພະເຈົ້າບໍ່ໄດ້ໃສ່ລຳໂພງ ອັນນີ້ໃສ່ລຳໂພງແລັບທັອບຊື່ໆເນາະ. ແລ້ວບັດນັ້ນເຮົາຊິມາໃສ່ໂຕຄິດເນາະ ໂຕຄິດໂຕນີ້ ມັນຊິເປັນຊິ້ນເປັນຊິ້ນຈັ່ງຊີ້ໃຫ້ເຮົາເນາະ ວ່າສຽງສາບ ສຽງອັນນັ້ນ ສຽງອັນນີ້ຢູ່ໃສເນາະ ສຽງກະລໍ ສຽງສະແນຢູ່ໃສເນາະ. ອັນນີ້ເຮົາຈະຢຸດມັນກ່ອນເນາະ ຄືຕົວຢ່າງຄືທອມ 1 ທອມ 1 ທອມ 2 ເນາະ. ອັນນີ້ເຮົາສາມາດເພີ່ມສຽງມັນຂຶ້ນເນາະ ເຮົາຢາກໄດ້ສຽງແຮງສ່ຳໃດເນາະ. ອັນນີ້ຖ້າຜູ້ໃດຟັງສະເບົາ ຫຼືວ່າມີສະເບົາຫູຟັງ ມັນຊິສຽງລະອຽດກວ່າເນາະ. ອັນນີ້ເປັນວິດີໂອສອນວິທີການເອົາໄຟລ໌ເວບມາເຮັດຊຸດແຊມເນາະ ໄຟລ໌ເວບຂອງກອງມາເຮັດຊຸດແຊມເນາະ. ອັນນີ້ເປັນສຽງກະລໍເນາະ ສຽງສະແນເນາະ ສະແນ. ແລ້ວພວກນີ້ເຮົາສາມາດແປງໄດ້ເນາະ ເຮົາສາມາດແປງສຽງ ແປງອີ່ສັງຂອງມັນໄດ້ເບິດເນາະ ພວກນີ້ເນາະ ພວກ ເບິ່ງເນາະ ນີ້ເນາະ ເຮົາຊິສາມາດມາດຶງມາແປງອີ່ສັງຢູ່ນີ້ໄດ້ເບິດເນາະ. ອັນນີ້ແມ່ນໂປຣແກຣມທີ່ເຮົາ ເຂົາເອີ້ນໂປຣແກຣມເຮັດສຽງ ເອົາໄຟລ໌ເວບຂອງຊຸດກອງເນາະ ແຕ່ລະຊຸດອອກມາເຮັດສຽງແຊມເນາະ ອອກມາເຮັດຊຸດແຊມເນາະ. ແລ້ວເວລາຊິເອົາ ເຮົາເຮັດຈັ່ງໃດເນາະ? ອັນນີ້ຕອນທຳອິດຂ້າພະເຈົ້າກໍຍັງງົງໆເນາະ ເວລາຊິເອົາ ຊິເອົາຈັ່ງໃດເນາະ? ມັນມີຢູ່ນີ້ ກໍຖ້າຫາກຜູ້ບໍ່ຮູ້ກໍບໍ່ຮູ້ອີ່ຫຼີເນາະ ຂ້າພະເຈົ້າກໍເຄີຍບໍ່ຮູ້ເທື່ອໜຶ່ງມາແລ້ວເນາະ. ອັນນີ້ຊິກໍເປັນປະສົບການອັນໜຶ່ງເນາະ ແຕ່ວ່າມັນກໍງ່າຍໆເນາະ ເບິ່ງຕາມນີ້ເນາະ. ຖ້າຫາກຊິເອົາຕົວຢ່າງຊິເອົາສຽງອັນນ່າ ກິກນີ້ເນາະ ສຽງກະເດື່ອງເນາະ ເຮົາກໍກົດເອົາໂລດ ຕຶບ ເນາະ ຕຶບ. ທ່ານສັງເກດເຫັນ ມັນຊິເປັນຮູບຊື່ເວບ ເປັນເວບຢູ່ນີ້ເນາະ ແລ້ວກໍຊິມີສີແດງໆອອກນີ້ເນາະ ເວລາເຮົາກົດເນາະ ເບິ່ງດີໆເນາະ ຕຶບ ເນາະ ຖືວ່າມັນເລກຄອດໄດ້ແລ້ວ. ຈາກນັ້ນກໍງ່າຍໆເນາະ ຈັບ ເອົາເມົາສ໌ໃສ່ ຈັບດຶງອອກມາໂລດເນາະ ປຶບ ນີ້ມັນຈະອອກມາໂຕນີ້ແລ້ວເນາະ ມັນຈະອອກມາໂຕນີ້ເລີຍ ໃຫ້ເຮົາໄດ້ເລີຍເນາະ. ອັນນີ້ເຮົາສາມາດເອົາໄປໃຊ້ເຮັດສຽງແຊມໄດ້ເລີຍເນາະ ໂດຍທີ່ບໍ່ໄດ້ໄປຜ່ານການຕັດ ຫຼືວ່າການແປງອີ່ສັງຕ່າງໆ. ນອກຈາກເຮົາຊິໄປເຄັ່ງສຽງມັນ ຫຼືວ່າເຄັ່ງອີ່ສັງມັນເນາະ. ຖ້າຫາກຢາກເຄັ່ງຫຍັງໆມັນ ເຮົາກໍເຄັ່ງສຽງ ແລ້ວກໍປັບແປະແປງຢູ່ໃນນີ້ເລີຍໄດ້ເລີຍເນາະ ມັນຊິດີກວ່າເນາະ. ເວລາມາເຮັດອີ່ສັງຕ່າງໆເນາະ ມັນຊິບໍ່ໄດ້ຍາກຫຼາຍແນວເນາະ. ອັນນີ້ກະມັນຊິອອກມາເປັນໄຟລ໌ແນວນີ້ເລີຍ ໃຫ້ເຮົາໄດ້ເລີຍເນາະ. ເຮົາກະຂຽນຊື່ໃສ່ ເວລາເຮົາຈະເອົາໄປໃຊ້ ເຮົາກະຂຽນຊື່ໃສ່. ຕົວນີ້ເປັນກິກເນາະ ເປັນກະເບື້ອງ ເຮົາກະຂຽນຣີເນມມັນໃສ່ ເປັນກິກ ກິກເນາະ. ແລ້ວບັດນີ້ຕົວຢ່າງຕົວທີສອງເນາະ ຕົວທີສອງ ສົມມຸດເອົາອັນນ່າ ກະລໍ ເອົາອັນສະແນເນາະ ເຮົາກົດຕຶບ ຈະເຫັນວ່າມັນຈະອອກເປັນໄຟລ໌ເວບມາແລ້ວ. ບັດນັ້ນເຮົາກໍແຄ່ດຶງອອກມານີ້ ຕຶບ ເຮົາກໍເຮັດເປັນສະແນ ສະແນເນາະ ຂຽນເປັນສະແນເນາະ. ແລະ ສ່ວນໂຕອື່ນໆກໍເຮັດຄືກັນໝົດເນາະ ພວກທອມ 1 ທອມ 2 ທອມ 3 ທອມ 4 ພວກຊາບ ພວກແຊັກ ພວກໄຮແຮັດ ມັນເຮັດດຽວກັນໝົດເນາະ. ອັນນີ້ມັນບົດຮຽນຊຸດກອງເນາະ ເອົາຊຸດກອງເອົາມາແຕ່ໃສເນາະ. ຫຼືວ່າອີກຢ່າງໜຶ່ງກະ ທ່ານສາມາດໄປອັດເອົາຈາກຄີບອດໜ່ວຍອື່ນເນາະ ຄືອັນນ່າ ວິດີໂອທີ່ຜ່ານມາຂ້າພະເຈົ້າສອນອັນເຮັດອັດ ອັນນ່າ ອັດສຽງເມໂລດີເນາະ ອັດສຽງກອງກໍຄືກັນເນາະ ແຕ່ວ່າເຮົາຕ້ອງໄດ້ມາໃຊ້ໂປຣແກຣມຊ່ວຍໃນການຕັດສຽງໃຫ້ລະອຽດຕື່ມເນາະ. ມື້ນີ້ກໍຂໍສອນສ່ຳນີ້ກ່ອນເນາະ ເອົາ ຂໍຈົບສ່ຳນີ້ເດີ້.